ວິດີໂອນີ້ຈະມາເວົ້າເຖິງເລືອດໄຫຼ ຫຼື ເລືອດຕົກ. ເລືອດໄຫຼ ຫຼື ເລືອດຕົກ ຍ່ອມມາຈາກເສັ້ນເລືອດແຕກ ເລືອດຂາດ ຍ້ອນໄປກະດູກຫັກ ຫຼື ບາດແຜ ຍ້ອນອະໄວຍະວະເປັນບາດແຜຕ່າງໆຕາມຮ່າງກາຍ ຊຶ່ງມີຫຼາກຫຼາຍກໍລະນີດ້ວຍກັນ. ແຕ່ໃນວິດີໂອນີ້ຈະມາເວົ້າເຖິງກໍລະນີເລືອດໄຫຼອອກທາງຮູດັງ. ເວລາເລືອດອອກ ໃຫ້ຄົນເຈັບເງີຍໜ້າຂຶ້ນເພື່ອບໍ່ໃຫ້ເລືອດໄຫຼ, ເງີຍໜ້າຂຶ້ນເພື່ອບໍ່ໃຫ້ເລືອດມັນໄຫຼລົງມາ. ຫຼັງຈາກນັ້ນ ເອົາມືທັງສອງຂ້າງບີບຮູດັງທັງສອງແນບໃຫ້ເຂົ້າຕິດກັນ ປະມານ 10 ຫາ 15 ນາທີ. ໃນກໍລະນີມີຜ້າ ຫຼື ມີນ້ຳເຢັນໃຫ້ ຫຼື ມີນ້ຳກ້ອນ ເອົານ້ຳກ້ອນປົກໃສ່ດັງ, ແຕ່ຖ້າບໍ່ມີ ກໍເອົາສຳລີປົກດັງຄົນເຈັບ ຫຼືວ່າຢັດໃສ່ດັງຄົນເຈັບທັງສອງ. ໃຫ້ຄົນເຈັບຫາຍໃຈທາງປາກ ແລ້ວນຳສົ່ງຄົນເຈັບໄປໂຮງໝໍ ເພື່ອເປັນການປິ່ນປົວທາງແພດໝໍ ຫຼື ເພື່ອການຮັກສາຂອງແພດໝໍຕໍ່ໄປ.